ເອົາບັນຍາກາດຕອນກາງຄືນມາໃຫ້ທຸກຄົນເບິ່ງເນາະ. ກະຕັ້ງແຕ່ມື້ງານບຸນພະເວດພຸ້ນລະ ງານບຸນພະເວດ ບ້ານທ່າໂພ ເມືອງໄຊພູທອງ ແຂວງສະຫວັນນະເຂດ. ຄືບັນຍາກາດຕອນກາງຄືນແມ່ນມ່ວນແຮງທຸກຄົນ ຄົນຫຼາຍໆມາ ເພາະວ່າມີນັກຮ້ອງມາແຕ່ໄທນະ ມີນັກຮ້ອງມາແຕ່ໄທມາສະແດງ ກໍຄືອ້າຍລາວ ອ້າຍບິກວັນ ກັນທະລາລັກຫັ້ນນະທຸກຄົນ. ບໍ່ຮູ້ວ່າເວົ້າຊື່ລາວຖືກບໍ່ ທຸກຄົນກໍຄືມາມ່ວນມາຈອຍນຳກັນເນາະ ຄົນຫຼາຍໆ. ທີແລກຂ້ອຍກໍຢູ່ທາງນອກພີ້ແຫຼະທຸກຄົນ ຢູ່ໄກເຕີບນະ ແຕ່ກໍພະຍາຍາມຖ່າຍໃຫ້ທຸກຄົນໄດ້ເຫັນເນາະ. ອ້າຍເພິ່ນກໍຊິຖືໄມ້ຄັນເທົາ ແລ້ວກະໃສ່ກຸບ ກໍຄືເປັນເອກະລັກຂອງເພິ່ນນັ້ນແຫຼະເນາະ ເປັນເອກະລັກຂອງເພິ່ນ. ທຸກຄົນຄືມ່ວນຄືຈອຍແຮງນະ ແບບ ກໍຄົນລາວເຮົາມັກມ່ວນຢູ່ແລ້ວເນາະທຸກຄົນ ເວົ້າເລື່ອງມັກມ່ວນ. ແຕ່ຂະໜາດວ່າກິນເບຍກໍຍັງໄດ້ອັນດັບໜຶ່ງພຸ້ນເນາະ ຄົນລາວເຮົາເນາະ. ທຸກຄົນກໍຄືມ່ວນຄືຈອຍແຮງ. ຂ້ອຍກໍພະຍາຍາມໝຸ່ນເຂົ້າໃນໆ ເພື່ອຈະຖ່າຍໃຫ້ທຸກຄົນເຫັນເນາະ ພະຍາຍາມ. ທຸກຄົນຄືມ່ວນຄືຈອຍແຮງ. ພະຍາຍາມໝຸ່ນເຂົ້າໃກ້ໆເວທີ ເພື່ອຢາກໃຫ້ທຸກຄົນໄດ້ເຫັນລາວຊັດໆເນາະ ເຂົ້າມາຖ່າຍໃຫ້ທຸກຄົນເບິ່ງ. ນີ້ກໍຄືຕິດຂອບເວທີເລີຍທຸກຄົນ. ທີແລກຫາຢູ່ບັກໃກ້ໆນະ ແຕ່ວ່າ ວ່າເພື່ອທຸກຄົນ ເຮັດເພື່ອທຸກຄົນວ່າ ຢາກໃຫ້ທຸກຄົນເຫັນລາວໃກ້ໆເນາະ. ແຕ່ວ່າພໍເຂົ້າມາໃກ້ໆແລ້ວຂ້ອຍຫາ ເພາະວ່າບັນຍາກາດມັນຮ້ອນແຮງເນາະທຸກຄົນ ບັນຍາກາດກໍຄືຮ້ອນໆ. ໂອ້ຍ ຂ້ອຍວ່າຂ້ອຍຢາກມີຢາງເດ້ ຂ້ອຍຊິເອົາໄປໃຫ້ລາວມັດຜົມ. ຂ້ອຍເປັນຫ່ວງລາວນະທຸກຄົນ ຂ້ອຍຢ້ານລາວຮ້ອນ ເພາະວ່າບັນຍາກາດມັນຮ້ອນແຮງ. ເວົ້າເລື່ອງມ່ວນກໍຄືວ່າສຸດໆໄປເລີຍເນາະ ທຸກຄົນກໍຄືຕຽມຈິດຕຽມໃຈມາເບິ່ງລາວໂດຍສະເພາະຫັ້ນນະ ເພາະວ່າຫຼາຍໆຄົນກໍເຄີຍຟັງເພງລາວແມ່ນບໍ່ລະ? ຄືກັນກັບຂ້ອຍ ເພາະວ່າຂ້ອຍກໍເປັນແຟນຄລັບຕົວຍົງລາວຄືກັນນະ ຂ້ອຍກໍຟັງເພງລາວຫຼາຍໆເພງຫັ້ນນະ ແລ້ວກໍທຸກຄົນກໍຮ້ອງຕາມ ຮ້ອງຕາມໄດ້ເກືອບວ່າທຸກເພງເລີຍທຸກຄົນ ຮ້ອງຕາມເລີຍ. ກໍຄືມ່ວນຄືຈອຍແຮງເນາະ ທຸກຄົນກໍຄືມ່ວນແຮງ. ຂ້ອຍກໍພະຍາຍາມຊູມໃຫ້ຊຸມເຈົ້າໄດ້ເຫັນລາວຊັດໆ ເປັນຄົນຕົວນ້ອຍເນາະ ຕົວນ້ອຍບາງ ຫຸ່ນດີໃຫ້ວ່າຊັ້ນໄປ. ພະຍາຍາມສາດກ້ອງໄປໃຫ້ເຫັນມືກີຕາເນາະ ມືກີຕາຄືຫຼໍ່ແຮງ ເຊິ່ງເປັນອາຫານຫູອາຫານຕາໄດ້ດີເລີຍລະ. ໃຫ້ທຸກຄົນເບິ່ງບັນຍາກາດເນາະ. ຂ້ອຍຫາຕັ້ງໃຈວ່າຊິໝຸ່ນເຂົ້າໄປໃກ້ໆພຸ້ນໄດ໋ທຸກຄົນ ວ່າຊິໄປປ້ອນນ້ຳຈິດນ້ຳໃຈໃຫ້ລາວ ແຕ່ວ່າລືມໄປວ່າໂຕເອງຫັ້ນບໍ່ໄດ້ຖືເງິນເຂົ້າມານຳ ເພາະວ່າເງິນນະຢູ່ນຳຜົວເນາະ ກໍເລີຍວ່າບໍ່ໄດ້ເຂົ້າໄປໃກ້ໆ ກໍເລີຍວ່າ ຢືນຢູ່ໃກ້ໆນີ້ແຫຼະ ແລ້ວກະຄົນມັນກະຫຼາຍເນາະທຸກຄົນ ຄົນມັນກະຫຼາຍ ວ່າຊິໝຸ່ນເຂົ້າໄປໃກ້ໆ ອ້າວ ໂອ້ຍ ວ່າເຂົາຊິຢຽບຫົວ ແລ້ວກະໝຸ່ນເຂົ້າໄປນີ້ ກໍເລີຍວ່າໄດ້ສ່ຳນີ້ແຫຼະວ່າ. ໃຫ້ທຸກຄົນເບິ່ງບັນຍາກາດ ກໍຄືມ່ວນແຮງນະທຸກຄົນ ແລ້ວກໍຮ້ອງຕາມລາວໄດ້ທຸກເພງເລີຍ. ອ້າຍລາວຄືໂຕນ້ອຍແຮງເນາະ ເບິ່ງແບບນີ້ຢາກຄືຄົນທີ່ນັກຮ້ອງໄທ ພີສະເດີດຫັ້ນນະທຸກຄົນເນາະ ຄອຍແບບວ່າໃກ້ໆ ຄືແບບຄັບຄ້າຍຄັບຄາກັນນະ ຄົນຄ້າຍໆກັນໃຫ້ວ່າຊັ້ນໄປ. ແຕ່ວ່າອ້າຍນີ້ລາວຜົມຍາວກວ່າເນາະ ຜົມລາວຍາວກວ່າ. ການເອັນເຕີເທນອີ່ຫຍັງລາວກໍຄືໄດ້ເບິດນະທຸກຄົນ ແບບວ່າມ່ວນຈອຍແຮງ. ຂ້ອຍຫາຖິ້ມຜົວຢູ່ນອກພຸ້ນໃດ໋ ປະຜົວເຝົ້າໂຕະ ແລ້ວກໍໝຸ່ນເຂົ້າມາໃນ ໝຸ່ນເຂົ້າມາໃນ ເພື່ອວ່າຢາກໃຫ້ທຸກຄົນເຫັນພາບບັນຍາກາດຊັດໆເນາະ. ບັນຍາກາດຕອນກາງຄືນກໍຄືມ່ວນຄັກເລີຍ ແບບວ່າມ່ວນສຸດໆໄປເລີຍ. ທຸກຄົນຄືຕັ້ງໜ້າຕັ້ງຕາມາເບິ່ງລາວໂດຍສະເພາະຫັ້ນນະ ແລ້ວກໍຮ້ອງຕາມລາວແບບໄດ້ທຸກເພງເລີຍ. ພໍຕອນຍ່າງອອກມາໂຕະແລ້ວ ຜົວຖາມໄປໃສມາ ເພິ່ນວ່າ ກໍເລີຍບອກເພິ່ນວ່າ ພຸ້ນແຫຼະວ່າ ໜ້າເວທີພຸ້ນ. ໃຫ້ທຸກຄົນເບິ່ງບັນຍາກາດ ເດມາ ພໍມາໂຕະຜົວຂ້ອຍຄືມ່ວນແຮງນະ ເຕັ້ນໄດ້ທຸກເພງ. ຂ້ອຍຫາເປັນຄົນທີ່ເຕັ້ນບໍ່ເປັນທຸກຄົນ ກໍເລີຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະ. ຂ້ອຍຫາເຕັ້ນບໍ່ເປັນ ແຕ່ວ່າໄປໄດ້ ຂ້ອຍບໍ່ເຄີຍຫ້າມຜົວຂ້ອຍເດ້. ຖ້າຜົວຂ້ອຍຢາກມ່ວນ ຜົວຂ້ອຍຢາກອັນນັ້ນ ຂ້ອຍປາຕາມໃຈເລີຍ ຂ້ອຍບໍ່ໄດ້ເຄີຍຫ້າມ. ຢາກເຕັ້ນຢາກກິນອີ່ຫຍັງຫາຕາມໃຈເລີຍ ຂ້ອຍບໍ່ໄດ້ຫ້າມບໍ່ໄດ້ອີ່ຫຍັງ ເພາະວ່າຖ້າເຮົາກົດດັນກັນເກີນໄປເນາະ ຄົນເຮົາຢູ່ນຳກັນຫັ້ນນະ ຖ້າກົດດັນກັນເກີນໄປ ມັນກໍເຮັດໂຕບໍ່ຖືກແມ່ນບໍ່ທຸກຄົນ? ພໍເວລາມ່ວນກໍມ່ວນ. ຂ້ອຍຫາບໍ່ໄດ້ເຄີຍວ່າຫ້າມ ຫ້າມນັ້ນຫ້າມນີ້ ຂ້ອຍບໍ່ໄດ້ຫ້າມ ຂ້ອຍວ່າຕາມໃຈເຈົ້າໂລດ ເຈົ້າຢາກເຕັ້ນ ເຈົ້າຢາກຟ້ອນ ເຈົ້າຢາກເຮັດອີ່ຫຍັງກໍຕາມໃຈ. ຂ້ອຍຫາໄປໄດ້ທຸກທີ່ເນາະ ໄປນຳໄດ້ຕະຫຼອດ ໄປນຳໄດ້ ໄປມ່ວນໄປອີ່ຫຍັງຂ້ອຍໄປໄດ້ ແຕ່ວ່າຂ້ອຍຫາບໍ່ໄດ້ເຕັ້ນນະ ຂ້ອຍກໍນັ່ງເຝົ້າໂຕະໄປຊັ້ນລະ ເພາະວ່າເຕັ້ນບໍ່ເປັນນະທຸກຄົນ. ທີ່ຈິງຂ້ອຍກໍຢາກເຕັ້ນຢູ່ ແຕ່ຂ້ອຍເຕັ້ນບໍ່ເປັນ. ຖ່າຍບັນຍາກາດໃຫ້ເບິ່ງ ຜົວຂ້ອຍຫາມ່ວນແຮງມື້ນີ້ ກໍຄືນາງກໍຄືມ່ວນແຮງ ເລີ່ມເມົາແລ້ວນະ ເບິ່ງນີ້ ຕາລອຍໆແລ້ວ. ຂ້ອຍຄືໄດ້ແຕ່ຢືນຖ່າຍແບບນີ້ແຫຼະທຸກຄົນ ເພາະວ່າເຕັ້ນບໍ່ເປັນ ແຕ່ກໍຢາກເຕັ້ນຢູ່ເດ້ທຸກຄົນ ແຕ່ຂ້ອຍເຕັ້ນບໍ່ເປັນນະ. ຈັກຊິວ່າຈັ່ງໃດ ຢາກເຕັ້ນຢູ່ ແຕ່ວ່າມັນກໍມ່ວນນະ ບໍ່ແມ່ນວ່າບໍ່ມ່ວນ ໃນໃຈຫາມ່ວນ ແຕ່ວ່າຫາເຕັ້ນບໍ່ເປັນ ບໍ່ຮູ້ວ່າເປັນອີ່ຫຍັງ ເປັນນຳອາຍບໍ່ ເປັນນຳອີ່ຫຍັງ. ນາງຄືມ່ວນແຮງເນາະ ແຕ່ກໍບໍ່ເຄີຍຂັດນາງດອກ ຢາກມ່ວນກໍມ່ວນໄປ ຂ້ອຍບໍ່ໄດ້ຂັດ ບໍ່ໄດ້ຂັດ ບໍ່ໄດ້ວ່າ. ການຢູ່ນຳກັນກໍຄືຕ້ອງເຂົ້າໃຈກັນເນາະທຸກຄົນ ຕ້ອງເອົາໃຈເພິ່ນມາໃສ່ໃຈເຮົາ. ຖ້າເພິ່ນຢາກມ່ວນ ເຮົາກໍປະໃຫ້ມ່ວນ ບໍ່ໄດ້ວ່າຊິໄປຂັດໄປຂວາງ. ຄັນວ່າຢາກໄປກໍຄືບອກກັນດີໆຫັ້ນນະ ວ່າ ຂ້ອຍຊິໄປກິນຢູ່ຫັ້ນຢູ່ນີ້ເດີ ຂ້ອຍບໍ່ເຄີຍຂັດໃດ໋. ຢາກໄປກໍໄປ ຂ້ອຍບໍ່ຂັດ. ບໍ່ແມ່ນຊິວ່າ ເຈົ້າບໍ່ຕ້ອງໄປ ບໍ່ເຄີຍມີ.